ແມ່ຍາຍສີຫຍິບສິ້ນຫົວກອຍເນາະ ນີ້ສິ້ນຫົວກອຍ ແມ່ຍາຍສີຈະເຮັດໝົດນີ້ ຕໍ່ຕີນກ່ອນເນາະ ອະນາໄມເນາະ ຫຍິບລັບຫຍິບຫຍັງອະນາໄມຮຽບຮ້ອຍ ແລ້ວກໍຕໍ່ຕີນ ອັນນີ້ກໍຈະເປັນຫົວກອຍເນາະ ເດ້ພີ່ນ້ອງ ອັນນີ້ຈະເປັນຫົວກອຍ ເວລາເຮົາຈະຫຍິບຫົວກອຍນີ້ແມ່ນເຮົາຈະແທກເນາະ ເຮົາຈະແທກອັນສິ້ນນີ້ຂຶ້ນມາ ເຮົາເອົາຍາວເທົ່າໃດເນາະ ແລ້ວເຮົາກໍມາລົບອອກເນາະ ເຮົາລົບໂຕຜືນນີ້ອອກເນາະ ຕັດອອກມາ ແລ້ວກະບວກໃສ່ຫົວກອຍນີ້ຂຶ້ນມາໃຫ້ມັນໄດ້ຕາມຈຳນວນທີ່ລູກຄ້າຕ້ອງການຫັ້ນເນາະ ອັນນີ້ນະ ແລ້ວກໍມາຫຍິບແບບຊີ້ເນາະ ນີ້ຫຍິບແບບຊີ້ເນາະ ເຮົາກໍຕ້ອງແບບໃຫ້ມັນສະເໝີຫັ້ນແຫຼະພີ່ນ້ອງ ໃຫ້ມັນສະເໝີກັນ ນີ້ວິທີຫຍິບເນາະ ຫຍິບປະມານນີ້ແຫຼະ ຫຍິບມາ ຫຍິບມາ ອັນນີ້ກະ ຫົວກອຍນີ້ກະ ເວລາເຮົາຈະກວັກຫົວ ເວລາເຮົາຈະຫຍິບເຊັບເນາະ ຈະຫຍິບເຊັບຫັ້ນ ມັນກະຂຶ້ນກັບລູກຄ້າຕ້ອງການອີກ ເພາະວ່າແມ່ນຫຍັງຈຶ່ງວ່າຊັ້ນ ຫົວກອຍ ເຂົາເຈົ້າມັກຫົວກອຍພຽງບໍ່ ຫຼືວ່າມັກຫົວກອຍແບບໃຫ້ມັນຫຼຸດລື່ນກັນປະມານ 1 ນິ້ວເນາະ ອັນນີ້ກະຂຶ້ນກັບລູກຄ້າສັ່ງເດ້ ອັນນີ້ນະ ກະຈິປະມານນີ້ແຫຼະ ເວລາຫຍິບແລ້ວ ດຽວແມ່ຍາຍສີຈະອັບເດດໃຫ້ເບິ່ງອີກເທື່ອໜຶ່ງເດີ. ຖ້າຜູ້ໃດສົນໃຈຢາກຮຽນຮູ້ຄວາມຮູ້ດ້ານນີ້ເນາະ ກະຢ່າລືມກົດຕິດຕາມຊ່ອງຢູທູບຂອງແມ່ຍາຍສີໄວ້ເດີ ຮ້ານແມ່ແກ້ວຣີວິວເລື່ອງຈິງໃນຢູທູບເດີ.